ໃຫ້ທຸກທ່ານໄດ້ເບິ່ງໄດ້ຮູ້ໄປນຳ ວ່າເສັ້ນທາງດັ່ງກ່າວນີ້ກະມີຄວາມຄືບໜ້າໄປເທື່ອລະເລັກເທື່ອລະນ້ອຍເນາະ. ການພັດທະນາກ່ຽວກັບຖະໜົນຫົນທາງ ກະເປັນກຳລັງໃຈໃຫ້ກັບທີມງານເພິ່ນ ກະຍັງດີກວ່າບໍ່ເຮັດເນາະ. ກະສະແດງວ່າເຮົາກະສັງເກດເຫັນແລ້ວວ່າເພິ່ນກະເຮັດໄປເລື້ອຍໆຢູ່ ເຖິງຈະບໍ່ໄວຫັ້ນນະ ກະຍັງເຮັດໄປຢູ່ຫັ້ນນະ ທີມງານເພິ່ນ. ພາທຸກທ່ານມາຕິດຕາມຄວາມຄືບໜ້າຂອງເສັ້ນທາງບ້ານຈະເລີນໄຊໄປຫາບ້ານເວີນຄຳ ພີ່ນ້ອງ ຂອງເມືອງໄຊທານີ ນະຄອນຫຼວງວຽງຈັນ. ພຽງແຄ່ມາເບິ່ງຄວາມຄືບໜ້າຂອງເພິ່ນ ພີ່ນ້ອງ ເພາະວ່າກະຫຼາຍມື້ແລ້ວເນາະ ຂ້າພະເຈົ້າບໍ່ໄດ້ມາ ກະເລີຍຢາກຮູ້ວ່າມີຄວາມຄືບໜ້າໄປຫຼາຍສ່ຳໃດ. ຂ້າພະເຈົ້າແລ່ນຜ່ານມາແລ້ວ ກະມີຄວາມຄືບໜ້າຢູ່ໜ້ອຍໜຶ່ງ ພີ່ນ້ອງ. ຄວາມຄືບໜ້າໜ້ອຍໜຶ່ງນີ້ຈະໄດ້ສ່ຳໃດ ດຽວເຮົາຈະພາທຸກທ່ານໄປເບິ່ງ ກັບເລີ່ມຕົ້ນຢູ່ທີ່ຈຸດນີ້ແຫຼະ ຈຸດກະຊວງປ້ອງກັນຄວາມສະຫງົບນີ້ເນາະ ວິທະຍາຄານປ້ອງກັນຄວາມສະຫງົບແຫ່ງຊາດ ພີ່ນ້ອງ ຢູ່ຈຸດນີ້ທາງດ້ານໜ້າ. ເຮົາກະເຫັນແຕ່ເພີ່ມເຕີມຈຸດນີ້ແຫຼະ ເພາະວ່າຄລິບກ່ອນນີ້ຍັງບໍ່ທັນໄດ້ມີ ມາໃນມື້ນີ້ ຢູ່ເບື້ອງຕົງຂ້າມເພິ່ນກຳລັງເລັ່ງກ່ຽວກັບຄອງລະບາຍນ້ຳ. ມີຄວາມຄືບໜ້າແຕ່ຈຸດນີ້ແຫຼະພີ່ນ້ອງ. ຫຼັງຈາກນັ້ນໄປຢູ່ເຂດເວີນຄຳນີ້ກະຍັງຢູ່ຄືເກົ່າ ຍັງຢູ່ຄືເກົ່າແບບໃດ ດຽວຂ້າພະເຈົ້າຈະພາທຸກທ່ານໄປເບິ່ງອີກເທື່ອໜຶ່ງ. ສຳລັບເສັ້ນທາງຢູ່ໃນເຂດບ້ານຈະເລີນໄຊໄປຫາບ້ານເວີນຄຳ ສຳລັບຈຸດນີ້ນີ້ເນາະ ທາງເບື້ອງຂວາມືເຮົານີ້ກະເປັນກຳແພງຂອງກະຊວງປ້ອງກັນຄວາມສະຫງົບ ກະຄືວິທະຍາຄານແຫ່ງຊາດພີ່ນ້ອງ ວິທະຍາຄານປ້ອງກັນຄວາມສະຫງົບແຫ່ງຊາດເນາະ ເປັນກຳແພງສີຂາວເບື້ອງຂວາມື. ເພິ່ນກະເຮັດຄອງນ້ຳແລ້ວແຫຼະ ເຮັດຄອງນ້ຳແບບສະໂລບຫັ້ນນະ. ແຕ່ວ່າເບື້ອງຊ້າຍນີ້ເພິ່ນກະເຮັດເປັນຄອງ ຮູ້ສຶກວ່າຈະສຳເລັດໄປແດ່ກະມີແລ້ວນີ້ ເພາະວ່າເຫັນເທທາງເທິງລຽບຮ້ອຍແລ້ວເນາະ. ໂອ້ ລົດດຳຫຼາຍພີ່ນ້ອງ ເຂດນີ້ນະ ແກ່ຫີນແກ່ຊາຍ. ບໍ່ຊາຍກະຢູ່ເຂດບ້ານຫາດສວນ ບ້ານແສນດິນ ບໍ່ຫີນບໍ່ຊາຍ ສາຍນ້ຳງື່ມ. ສ່ວນໜ້າທາງນີ້ເພິ່ນກະ ຖ້າຈຳບໍ່ຜິດເພິ່ນອັດໄປເທື່ອໜຶ່ງແລ້ວເດ້ນີ້ ເພິ່ນອັດໄປ ພໍໄດ້ແລ່ນສຳບາຍຢູ່ຫັ້ນນະ. ກະຢູ່ໃນຊ່ວງ ມື້ນີ້ວັນທີ 21 ພີ່ນ້ອງ ວັນທີ 21 ເດືອນ 7 ຫຼືວ່າເດືອນກໍລະກະດາ ອີກຢ່າງໜຶ່ງກະຄືເດືອນກໍລະກົດລາວພີ່ນ້ອງ ເດືອນກໍລະກົດປີ 2026. ໂອ້ ນາຍຊ່າງເພິ່ນກຳລັງມັດເຫຼັກສຳລັບຈຸດນີ້ເດ້. ໂອ້ ຍັງເຫັນເພິ່ນເຮັດຢູ່ເດ້ ມັດເຫຼັກຕະແກງກ່ຽວກັບຄອງລະບາຍນ້ຳ. ສະແດງວ່າເພິ່ນກະຍັງເຮັດວຽກຢູ່ເນາະ. ເຫັນທີມງານໜຶ່ງເພິ່ນກະຕີແບບໄປ ທີມງານໜຶ່ງເພິ່ນກະມາມັດເຫຼັກຕະແກງໄວ້. ກະເຖິງຈະບໍ່ໄວ ແຕ່ວ່າກະຍັງເຫັນທີມງານເພິ່ນເຮັດຢູ່ນະ ຜູ້ຮັບເໝົາກ່ຽວກັບກໍ່ທາງ ເພິ່ນກະຍັງເຮັດໄປທຸກມື້ຢູ່ເດ້ລະ. ມາແຕ່ລະເທື່ອແຕ່ລະຖ້ຽວນີ້ກະເຫັນຢູ່ຕະຫຼອດຢູ່. ເອົາ ໂອ້ ແລ່ນຂຶ້ນທາງເທິງຊິງ່າຍບໍ່? ເອົາ ໄປທາງລຸ່ມດີກວ່າ ຄືວ່າລົດວ່າງໆຢູ່ຊັ້ນດອກ. ທາງເທິງເພິ່ນຢາກກັ້ນເຊືອກຟາງຢູ່. ກະຢູ່ໃນເຂດບ້ານຈະເລີນໄຊ ຈຸດນີ້ກະຍັງເປັນເຂດຈະເລີນໄຊພີ່ນ້ອງ ເບື້ອງຂວາມືເຮົານີ້ນະ. ຖ້າຫາກວ່າເປັນເບື້ອງຊ້າຍນີ້ ຄິດວ່າບ່ອນໂຄ້ງພຸ້ນກະຢູ່ເຂດບ້ານໜອງໂນ ປະມານນັ້ນ. ກະພຽງແຄ່ມາເບິ່ງຄວາມຄືບໜ້າຂອງເພິ່ນພີ່ນ້ອງ. ປະມານເກືອບເປັນເດືອນແລ້ວເດ້ ຂ້າພະເຈົ້າບໍ່ທັນໄດ້ມາອັບເດດ. ກະເຮົາກະແລ່ນມາສຳຫຼວດມາແລ້ວແຫຼະ ແລ່ນຕັ້ງແຕ່ບ້ານທ່າງ່ອນພຸ້ນແຫຼະມາ ກະເຫັນຄວາມຄືບໜ້າເພິ່ນຢູ່ແຕ່ຈຸດນີ້ໜ້ອຍດຽວ. ສ່ວນຈຸດເຂດບ້ານເວີນຄຳກະຍັງຄືເກົ່າ ຍັງບໍ່ທັນໄດ້ມີການເຫັນເພີ່ມເຕີມ ຄືເກົ່າແບບໃດ ດຽວຂ້າພະເຈົ້າຈະພາໄປເບິ່ງອີກເທື່ອໜຶ່ງ. ຈຸດນີ້ເພິ່ນກະເທສະຫຼັບກັນ. ໂອ້ ລົດສະແຕັກນ້ຳເພິ່ນຈອດໄວ້ຈຸດນີ້. ສຳລັບຈຸດນີ້ນີ້ກະເທໄປເປັນບາງຈຸດແລ້ວກະມີ ກ່ອນທີ່ຈະຮອດໂຮງງານເບຍໄຮເນເກັນ ຈະເປັນໂຄ້ງລ້ຽວຂວາໄປ ຄັນລ້ຽວຊ້າຍກະເຂົ້າໄປເຂດບ້ານໜອງໂນ. ສຳລັບຈຸດນີ້ເນາະ ເຂດບ້ານໜອງໂນ ລ້ຽວຂວາເຂົ້າໄປ ລ້ຽວຊ້າຍໄປ ລ້ຽວຊ້າຍໄປທາງນັ້ນເນາະ. ສ່ວນເຮົາລ້ຽວຂວາມາຕາມເສັ້ນທາງນີ້ກະເຂດທາງດ້ານໜ້າ ທາງເຂົ້າຂອງໂຮງງານເບຍໄຮເນເກັນ ເພິ່ນຈະຕີແບບໄວ້ແລ້ວແຫຼະ ວາງເຫຼັກຕະແກງມັດເຫຼັກໄວ້ ຕີແບບໄວ້ລຽບຮ້ອຍເລີຍ. ຍັງລໍແຕ່ຈັງຫວະມາເທເທົ່ານັ້ນ ສຳລັບຈຸດນີ້ນີ້ເນາະ. ໂຮງງານເບຍໄຮເນເກັນນັ້ນເອງ. ໂອ້ ໂຕແບ້ຫຼາຍຂະໜາດ ມີແຕ່ໂຕງາມໆ. ເດ້ ໂຮງງານເບຍໄຮເນເກັນນະພີ່ນ້ອງ ເພິ່ນກຳລັງຕີແບບໄວ້. ໂອ້ ທາງເຂົ້າປະຕູໂຂງ ນີ້ປ້າຍເພິ່ນນະ ໄຮເນເກັນລາວ. ກໍມີຄວາມຄືບໜ້າຢູ່ພີ່ນ້ອງ ຈຸດນີ້ນະ ເພາະວ່າເຮົາກໍເຫັນແລ້ວວ່າເພິ່ນກຳລັງຕີແບບໄວ້ ມັດເຫຼັກຕະແກງໄວ້ລຽບຮ້ອຍເລີຍ. ຍັງລໍແຕ່ລົດປູນມາເທ ຊີແພັກມາ ເຮັດໄປເລື້ອຍໆຢູ່ພີ່ນ້ອງ. ໂອ້ ຈຸດນີ້ເປັນລັງເບຍອັນນັ້ນເດ້ນີ້ ຄ້າຍໆວ່າເບຍອີ່ຫຍັງເສືອຫັ້ນນະ ໄທເກີ ເປັນລັງເບຍໄທເກີແດ່ ແລ້ວກະເບຍນ້ຳຂອງ ລັງສີຟ້າເບຍນ້ຳຂອງເນາະ ລັງອອກສີຂາວໆນັ້ນກະເປັນແບບໄທເກີນະ ສ່ວນສີຂຽວນີ້ກະໄຮເນເກັນ. ໂອ້ ເທໄປແດ່ລະເດ້ນີ້ ຈຸດນີ້ກະເທ ຢູ່ໂຊນໂຮງງານເບຍ. ອັນນີ້ກະເປັນທາງອອກທາງເຂົ້າຂອງເພິ່ນອີກຈຸດໜຶ່ງເນາະ ສຳລັບໂຮງງານເບຍເພິ່ນ. ເອົາ ແລ່ນໄປເລື້ອຍໆພີ່ນ້ອງ ຈົນຮອດບ້ານເວີນຄຳພຸ້ນແຫຼະ ໃຫ້ເບິ່ງອີກເທື່ອໜຶ່ງ ຈົນສຸດເຂດທີ່ວ່າເພິ່ນລົງມືເຮັດຫັ້ນເນາະ. ສ່ວນຫຼາຍກ່ຽວກັບຄອງລະບາຍນ້ຳນີ້ຈະສຳເລັດໄປແລ້ວເນາະ ຍັງເຫຼືອແຕ່ງານເທສອງເລນ. ສັງເກດເຫັນກະເທໄປສະເພາະເລນໃດເລນໜຶ່ງໄປແດ່ແລ້ວເນາະ. ເພິ່ນກໍເອົາກອງດິນມາໄວ້ແລ້ວເດ້ນີ້ ກອງດິນມາໄວ້ກຽມທີ່ຈະເຮັດເປັນທາງຂຶ້ນທາງລົງ. ເພິ່ນກຽມທີ່ຈະເຮັດເປັນ ປ່ອຍໃຫ້ລົດຂຶ້ນໄປແລ່ນ ແລ້ວເພິ່ນກໍຈະເທອີກຂ້າງໜຶ່ງຫັ້ນເນາະ. ປ່ອຍໃຫ້ລົດຂຶ້ນແລ່ນເບື້ອງຂວາມືນີ້ ເບື້ອງຊ້າຍ ແລ້ວເພິ່ນກໍຈະເທເບື້ອງຊ້າຍເປັນລາຍການຕໍ່ໄປ. ເພາະວ່າເຮົາສັງເກດເຫັນເພິ່ນເອົາດິນມາກອງໄວ້ ຕຽມທີ່ຈະເຮັດເປັນທາງຂຶ້ນທາງລົງ ກໍຈະເທອີກເລນໜຶ່ງນັ້ນເອງ. ນີ້ເດ້ ເພິ່ນຖາກໃຫ້ ເພິ່ນເຄຍໃຫ້ສະເພາະລົດຈັກຂຶ້ນໄດ້. ເຈີລົດໂມ້ປູນ ເພິ່ນກຳລັງອະນາໄມ ກຳລັງລ້າງ ສະແດງວ່າເພິ່ນໄປເທມາສຳເລັດຈຸດໃດຈຸດໜຶ່ງເນາະ ໝົດ ແລ້ວເພິ່ນກໍມາລ້າງໂມ້ເພິ່ນ ລົດເພິ່ນ. ກໍພຽງແຄ່ເອົາຄວາມຄືບໜ້າ ຕິດຕາມຄວາມຄືບໜ້າໃຫ້ທຸກທ່ານໄດ້ເບິ່ງໄປນຳເນາະ. ເຂດບ້ານເວີນຄຳ ໃນວັນທີ 21 ເດືອນກໍລະກົດ ປີ 2026 ນີ້ເນາະ ລ່າສຸດເນາະ ສຳລັບເສັ້ນທາງເສັ້ນນີ້ ເພິ່ນຕຽມທີ່ຈະເຮັດເປັນທາງຄອນກຣີດທັງໝົດທັງເສັ້ນເລີຍແຫຼະ. ແຜນການເພິ່ນກໍຈະຈົນຮອດເຂດບ້ານທ່າງ່ອນພຸ້ນແຫຼະພີ່ນ້ອງ ທ່າສະຫວ່າງ ບ້ານທ່າສະຫວ່າງ ເຂດທ່າງ່ອນພຸ້ນແຫຼະ ສຳລັບເສັ້ນທາງເສັ້ນນີ້ນີ້ເນາະ. ແຕ່ວ່າຊ່ວງລະດູຝົນນີ້ເພິ່ນອາດຈະບໍ່ໄວ ຊັກຊ້າແດ່ ກະເທສຳເລັດມາເປັນບາງຈຸດບາງຊ່ວງ ຢູ່ໃນເຂດບ້ານຈະເລີນໄຊນີ້ນະ ກະທາງທີ່ເຮົາແລ່ນຢູ່ໃນປັດຈຸບັນນີ້ແຫຼະ. ອັບເດດໃຫ້ FC ທີ່ວ່າໃຊ້ລົດໃຊ້ຖະໜົນຫົນທາງເສັ້ນນີ້ໄດ້ຮູ້ໄປນຳກັນພີ່ນ້ອງເອີຍ ຖ້າວ່າຍັງບໍ່ທັນໄດ້ມີໂອກາດໄດ້ມາຫັ້ນນະ ຂ້າພະເຈົ້າກໍເລີຍເປັນຕົວແທນມາອັບເດດຄວາມຄືບໜ້າຂອງເພິ່ນໃຫ້ທຸກຄົນໄດ້ຮູ້ໄປນຳໃນປັດຈຸບັນ ວ່າເພິ່ນເຮັດໄປຫຼາຍໜ້ອຍສ່ຳໃດປະມານນັ້ນຫັ້ນນະ. ກໍສັງເກດເຫັນເປັນບາງຈຸດພີ່ນ້ອງ ບາງຈຸດຄືເຂດຊຸມຊົນຈຸດນີ້ເພິ່ນກໍສຳເລັດມາສອງຟາກຂ້າງເລີຍແຫຼະ ຢູ່ທາງແບ່ງເຂດບ້ານໜອງເຂັງ ສຳລັບຈຸດນີ້ນີ້ເນາະ. ຈະມີຂາຍເຄື່ອງຂາຍຂອງອາຫານການກິນແຄມທາງ ເບື້ອງຂວາມືເບື້ອງຊ້າຍມືມີຄົບ ອາຫານສົດ ຫຼື ອາຫານສຳເລັດ ມີເນາະ. ສຳລັບຈຸດນີ້ນີ້ເດ້ ແຄມທາງເພິ່ນມີທັງຜັກ ມີທັງຊີ້ນ ມີທັງປາ ຢູ່ໂຊນທີ່ວ່າທາງແບ່ງໄປເຂດບ້ານໜອງເຂັງນີ້ແຫຼະພີ່ນ້ອງ. ໂອ້ ເພິ່ນເຮັດຄອງລອດ ເພິ່ນຈະເຮັດເປັນທາງເວັ້ນໄປທາງນີ້ເດ້ ທາງເຂົ້າບ້ານໜອງເຂັງອະ. ເພິ່ນເຮັດທາງເວັ້ນໄປທາງອັນເຮົາກາຍມາແລ້ວເນາະ ທາງເວັ້ນເພິ່ນ. ສະຫຼຸບແລ້ວກະມາ ພໍແຕ່ມາເຖິງຈຸດນີ້ນີ້ກະຍັງຄືເກົ່າພີ່ນ້ອງ. ສະຫຼຸບແລ້ວກະຍັງບໍ່ມີຄວາມເພີ່ມເຕີມຫັ້ນນະ. ເທສອງເລນນີ້ກະມາໄດ້ເປັນເດືອນແລ້ວນີ້ ຕາມທີ່ຂ້າພະເຈົ້າມາສຳຫຼວດເນາະ. ຈຸດໃດທີ່ວ່າເທໄປແລ້ວນີ້ກະຍັງຢູ່ຄືເກົ່າ ຈຸດໃດທີ່ວ່າຍັງບໍ່ທັນເທກະຍັງເຫັນຢູ່ຄືເກົ່າຫັ້ນນະ. ຈຸດນີ້ນາຍຊ່າງເພິ່ນກຳລັງແຕ່ງຂອບ ຂອບຟຸດບາດ ຂອບທາງ ທາງເພິ່ນຈະຕັ້ງລະດັບເດ້ ເພິ່ນຈະປ້າຍເອົາ ແລ້ວກະແຕ່ງ ຄອງລະບາຍນ້ຳຈະສູງກວ່າໜ້າທາງ ເພິ່ນກໍເລີຍເຮັດແບບລັກສະນະແຕ່ງຂອບ ແລະ ໃຫ້ນ້ຳຮອງຮັບນ້ຳຢູ່ທາງໜ້າທາງ ໄຫຼລົງຈຸດທີ່ວ່າເພິ່ນແຕ່ງຫັ້ນນັ້ນເອງເນາະ. ເຕັກນິກຂອງເພິ່ນຈະ ເຮົາກໍບໍ່ໄດ້ຮູ້ກັບເພິ່ນດອກພີ່ນ້ອງ ເພິ່ນເຮັດເພື່ອແກ້ໄຂ ຫຼືວ່າຕັ້ງໃຈເຈດຕະນາເຮັດແບບນັ້ນ ເຮົາກໍບໍ່ແນ່ໃຈ. ຂ້າພະເຈົ້າກໍພຽງເປັນຕົວແທນມານຳສະເໜີອັບເດດເສັ້ນທາງໃຫ້ທຸກທ່ານໄດ້ຮູ້ໄດ້ເບິ່ງໄປ. ເຫດຜົນເລື່ອງໃດນັ້ນ ຂ້າພະເຈົ້າກໍບໍ່ຟັນທົງປະມານນັ້ນ. ໂອ້ ຈຸດນີ້ນີ້ກະເບື້ອງຍັງກະຍັງ ເບື້ອງເທໄປສອງເລນກະມີ ກະເທໄປແລ້ວ. ເດ້ ກະຍັງຄືເກົ່າແຫຼະພີ່ນ້ອງ ເສັ້ນທາງນີ້ກະ ຂ້າພະເຈົ້າກະອັບເດດໄປຫຼາຍຈຸດກ່ອນກະຍັງເຫັນແລ້ວຫັ້ນນະ ມາຈຸດນີ້ກະຍັງຢູ່ຄືເກົ່າ ກະຈຸດທີ່ວ່າຍັງບໍ່ທັນເທຫັ້ນນະ ກະຍັງຢູ່ຄືເກົ່າຫັ້ນນະ ຄືເຮົາແລ່ນມາເມື່ອກີ້ນີ້ແຫຼະ. ໂອ້ ມັນມີຕະຫຼາດຢູ່ແຄມທາງເດ້ພີ່ນ້ອງ ກໍເລີຍເຮັດໃຫ້ລົດຂຶ້ນມາຈອດ ພໍ່ແມ່ປະຊາຊົນກາຍໄປກາຍມາແຫຼະ ເພິ່ນກໍມາແວ່ຊື້ແນວຢູ່ແນວກິນ ກ່ອນທີ່ກັບເມືອບ້ານເມືອເຮືອນໃຜລາວຫັ້ນເນາະ ກໍສະດວກຊື້ສະດວກຈ່າຍຢູ່ຫັ້ນແຫຼະ ມີຕະຫຼາດໃນຕໍ່ໜ້າ ໃນອະນາຄົດຕໍ່ໜ້າ ຫົນທາງ ຖະໜົນຫົນທາງໄປງ່າຍມາງ່າຍ ສວຍງາມ ແລ້ວກະອັນໃດກໍຈະດີຫັ້ນແຫຼະ ການຊື້ການຂາຍ ໄປມາສະດວກກໍແວ່ຊື້ແບບໃກ້ໆທາງເລີຍຫັ້ນນະ ກໍສະດວກຊື້ອີກຢ່າງໜຶ່ງສຳລັບປະຊາຊົນພາຍໃນຂອບເຂດເສັ້ນທາງເສັ້ນນີ້ນີ້ເນາະ ກ່ອນທີ່ເຂົ້າບ້ານເຂົ້າເຮືອນກໍແວ່ຊື້ແນວຢູ່ແນວກິນໄປງ່າຍ ໂດຍທີ່ບໍ່ຕ້ອງໄດ້ເຂົ້າຕະຫຼາດໃຫ້ມັນຫຍຸ້ງຍາກຫັ້ນນະ ແວ່ແຄມທາງເລີຍປະມານນັ້ນນະ. ໂອ້ ຈຸດນີ້ກໍຄືກັນ ເທຮຽບຮ້ອຍແລ້ວ. ໂອເຄ ຍົກຕົວຢ່າງຄືຈຸດນີ້ເນາະ ທີ່ວ່າເພິ່ນຍັງບໍ່ທັນໄດ້ເທນີ້ນະ ກະດົນເຕີບແລ້ວເດ້ ຂ້າພະເຈົ້າມາກະຈຸດກ່ອນນີ້ກະເຫັນ ມາຈຸດນີ້ກະເຫັນອີກເນາະ ຍັງບໍ່ທັນໄດ້ເທເທື່ອ. ເພິ່ນອາດຈະມີເຫດຜົນຂອງເພິ່ນເລື່ອງຟ້າຝົນບໍ່ ຫຼືເລື່ອງຂອງເວລາ ງົບປະມານບໍ່ ຫຼືຈັ່ງໃດ ບໍ່ແນ່ໃຈ. ກະຍັງຄືເກົ່າຢູ່ເດີພີ່ນ້ອງເອີຍ ຖ້າວ່າທ່ານໃດຢາກຮູ້ຄວາມຄືບໜ້າຂອງເພິ່ນ ສຳລັບຈຸດເຂດບ້ານ ໃກ້ຈະຮອດເຂດເວີນຄຳ ຈະເລີນໄຊ ເວີນຄຳ ຈຸດນີ້ແຫຼະເນາະ. ນີ້ເບື້ອງທາງໜ້າ ເບື້ອງຂວາມືນີ້ກໍເສັ້ນທາງທີ່ວ່າໄປຫາໂຮງຮຽນມັດທະຍົມເວີນຄຳຫັ້ນນະ ຈະເປັນສາມແຍກລ້ຽວຂວາ ຈຸດທີ່ເປັນຫ້ອງການບ້ານຈະເລີນໄຊ. ໂອ້ ຄູບາເພິ່ນອອກແຮງງານ ສົງໄສເຮັດຕຽມຂຶ້ນປ້າຍອັນໃດໜຶ່ງມັ້ງ. ນີ້ເດ້ ລ້ຽວຂວາໄປທາງນີ້ກໍໄປທາງໂຮງຮຽນມັດທະຍົມເວີນຄຳພີ່ນ້ອງ. ໄປຫາບ້ານໜຶ່ງບ້ານສອງ ປະມານນັ້ນເນາະ. ຖ້າວ່າທ່ານໃດເຄີຍໄດ້ໄປໄດ້ມາເຊັ່ນນີ້ກໍຈະເຂົ້າໃຈໄດ້ງ່າຍເນາະ. ສຳລັບຈຸດນີ້ເປັນສາມແຍກແບ່ງໄປຫາໂຮງຮຽນເພິ່ນຫັ້ນ. ຈຸດນີ້ກໍທາງດ້ານໜ້າປ້ຳນ້ຳມັນ ກໍຍັງຄືເກົ່າວ່າຊັ້ນຕໍ່ໄປ ກໍຍັງບໍ່ທັນໄດ້ເທເທື່ອ. ຈຸດທີ່ວ່າເພິ່ນຍັງເຫຼືອບໍ່ທັນໄດ້ເທແບບນີ້ນີ້ ກໍຍັງເຫຼືອແຕ່ແບບຊ່ວງສັ້ນໆນະພີ່ນ້ອງ ບໍ່ໄດ້ຍາວພໍເທົ່າໃດເດ້. ທີ່ວ່າຍັງບໍ່ທັນໄດ້ສຳເລັດຫັ້ນນະ ກໍເປັນພຽງແຄ່ຊ່ວງສັ້ນໆໜຶ່ງ ບໍ່ໄດ້ຍາວ ຄືຈັ່ງເຫັນນີ້ແຫຼະພີ່ນ້ອງ. ລົງມາແປັບໜຶ່ງແລ້ວກໍຈະຂຶ້ນໄປຫາຈຸດທີ່ວ່າເພິ່ນເທ. ບາງເທື່ອເພິ່ນກໍອາດຈະລໍຈັງຫວະທີ່ວ່າໃຫ້ຈຸດທີ່ວ່າເທແລ້ວຫັ້ນແຂງດີປະມານນັ້ນມັ້ງ ກໍຈັ່ງຈະສືບຕໍ່ອີກຫັ້ນນະ. ກ່ຽວກັບງານເບຕົງນີ້ຕ້ອງໃຊ້ເວລາ ຕ້ອງໃຫ້ໜ້າປູນທີ່ວ່າເຮົາເທແລ້ວນະ ມັນເຊບໂຕໄດ້ມາດຕະຖານຕາມກຳນົດເວລາຂອງເພິ່ນຫັ້ນແຫຼະເນາະ ຕາມເຕັກນິກວິຊາການເພິ່ນ. ບໍ່ໄດ້ຄືກັບງານລາດຢາງເດ້ ງານລາດຢາງອັດຟານຫັ້ນນະ ສາມາດອັດປຸບຢຽບໄດ້ປັບໂລດອັນນັ້ນນະ. ບັດງານຊີມັງນີ້ ງານຄອນກຣີດນີ້ຕ້ອງໄດ້ລໍເວລາວ່າຊັ້ນຕໍ່ໄປ ຈະໄປໄວບໍ່ໄດ້ຄືທາງລາດຢາງ. ເຊີບ ຈຸດນີ້ກໍເປັນສາມແຍກຄືກັນພີ່ນ້ອງ. ຖ້າວ່າລ້ຽວຂວາຈຸດນີ້ນີ້ກໍຈະໄປພຸ້ນແຫຼະ. ດຽວເຮົາຂໍເບິ່ງກ່ອນ ເປັນສາມແຍກຢູ່ທາງເບື້ອງຊ້າຍເຮົາກໍເປັນໂຮງຮຽນປະຖົມສົມບູນເວີນຄຳ. ລ້ຽວຂວາໄປທາງນີ້ນີ້ກໍພຸ້ນແຫຼະ ບ້ານສາມສະອາດ ບ້ານສາມສະອາດ ຫຼືວ່າໄປຫາໂຮງງານເກືອກາກຽນ. ເປັນທາງແດງຢູ່ຄືກັນພີ່ນ້ອງ ສຳລັບຈຸດນີ້ເນາະ. ຍັງບໍ່ທັນໄດ້ມີທາງລາດຢາງ ຫຼືວ່າທາງຄອນກຣີດເທື່ອ ທາງໄປບ້ານສາມສະອາດກໍໄດ້. ທາງລາດຢາງມີສະເພາະໃນຕົວເຂດບ້ານສາມສະອາດເນາະ ກ່ອນທີ່ຈະເຂົ້າໄປແບບນີ້ນີ້ຍັງບໍ່ທັນໄດ້ມີເທື່ອເດີ ເປັນທາງແດງຢູ່. ເອົາ ໄປຕໍ່ພີ່ນ້ອງ ຈຸດນີ້ກໍເຂດໂຮງຮຽນ ເຂດໂຮງຮຽນປະຖົມສົມບູນເວີນຄຳ. ໂອ້ ລົດໂຕໂຕ ລົດດຳ ລົດເກດເພິ່ນກໍຈອດຢູ່ໃນເດີ່ນໂຮງຮຽນພຸ້ນພີ່ນ້ອງ. ຈຸດທີ່ວ່າເພິ່ນເອົາມ້ຽນຈັກຍົນກົນໄກເພິ່ນ. ສ່ວນຈຸດນີ້ເພິ່ນກໍເທລຽບຮ້ອຍ ເທແລ້ວແຕ່ດົນແຫຼະ ຈຸດນີ້ນະ ສອງເລນເລີຍນີ້ນະ. ສຳເລັດມາແຕ່ດົນແລ້ວ ເປັນເດືອນປາຍແລ້ວ ສຳລັບຈຸດນີ້ນະ. ຊຶບ ແລ່ນມາໜ້ອຍໜຶ່ງແລ້ວກໍເຈີເລີຍແຫຼະ. ນີ້ເດ້ ກໍເປັນແບບນີ້ແຫຼະພີ່ນ້ອງ ກໍເປັນພຽງແຄ່ຊ່ວງສັ້ນໆເນາະ ຈຸດທີ່ວ່າເພິ່ນຍັງບໍ່ທັນໄດ້ເທນີ້ນະ. ເພິ່ນຈະລໍໃຫ້ມັນແໜ້ນບໍ່ ຫຼືຈັ່ງໃດປະມານນັ້ນ. ຄັນໄດ້ລົງມືເທເຮັດນີ້ກະບໍ່ໜ້າຈະດົນເນາະ. ນີ້ວ່າສັງເກດເຫັນຄ້າຍໆວ່າເພິ່ນອັດໄວ້ແດ່ລະນີ້ ອັດໜ້າທາງໄວ້. ສະແດງວ່າກໍອີກດົນເພິ່ນກໍຈະມາຕີແບບແລ້ວກະເທ ສຳລັບຈຸດນີ້ນີ້. ສະຫຼຸບແລ້ວ ເຂດເວີນຄຳຈຸດນີ້ນີ້ກະຍັງຄືເກົ່າພີ່ນ້ອງ ຍັງບໍ່ມີຄວາມຄືບໜ້າ ເທເປັນຊ່ວງເປັນຊ່ວງໄປ. ພຽງແຄ່ເປັນໄລຍະ ເປັນຕອນ ເປັນຕອນ ຕອນເທ ຕອນບໍ່ເທ ຄືປະມານນັ້ນເນາະ. ຈຸດນີ້ກໍຄືໂຊນຂອງຄອງນ້ຳ ຄອງນ້ຳໄປເຮັດນາ ຄອງນ້ຳຊົນລະປະທານເພິ່ນເນາະ ຄອງນ້ອຍໆດອກເດ້. ຈຸດນີ້ກໍຍັງຄືເກົ່າ ບໍ່ທັນໄດ້ເທ ແຕ່ວ່າກະການສັນຈອນໄປມາສະດວກຢູ່ເດ້ພີ່ນ້ອງ. ເຖິງຈະບໍ່ໄດ້ເທ ແຕ່ວ່າທາງມັນລຽບຢູ່ຫັ້ນນະ. ເພິ່ນກຽດແລ້ວເພິ່ນກໍອັດ ຕັ້ງແຕ່ຈະເປັນຂີ້ຝຸ່ນໜ້ອຍໜຶ່ງ ເວລາຟ້າແດດ. ນີ້ເພິ່ນຈະເທເປັນຊ່ວງສັ້ນໆ. ເພິ່ນກໍເອົາແທ່ງປູນ ແທ່ງຊີມັງມາຕັ້ງໄວ້ແບ່ງເລນ. ຈຸດນີ້ກໍຄືກັນພີ່ນ້ອງ ເພິ່ນກໍເທມາແລ້ວໄດ້ຫຼາຍມື້ແລ້ວແຫຼະ ເປັນເດືອນແລ້ວແຫຼະ ຈຸດນີ້ນີ້ກໍໄດ້ສຳເລັດສອງຟາກຂ້າງນີ້ນະ. ເດ້ ມາເຖິງຈຸດນີ້ກໍຈະລົງຄ້ອຍໄປໜ້ອຍໜຶ່ງ ລົງຄ້ອຍໄປພຸ້ນແຫຼະ ມຸ່ງໜ້າໄປເຂດບ້ານທ່າສະຫວ່າງ ເຂດທ່າງ່ອນ. ສຳລັບຈຸດນີ້ນີ້ ກໍມີພຽງສ່ຳນັ້ນແຫຼະພີ່ນ້ອງ. ຈາກນີ້ໄປຈົນຮອດບ້ານທ່າສະຫວ່າງພຸ້ນ ກໍຍັງເປັນທາງເດີມ ເປັນທາງລາດຢາງແບບເດີມໆ ທີ່ວ່າຊຳລຸດຊຸດໂຊມໄປ ເປ່ເພໄປຫັ້ນນະ. ຍັງບໍ່ທັນໄດ້ມີການເຮັດກ່ຽວກັບຄອງລະບາຍນ້ຳແຕ່ຢ່າງໃດ. ສຳລັບລົງຄ້ອຍມາ ມຸ່ງໜ້າໄປຫາເຂດບ້ານທ່າສະຫວ່າງ ທ່າງ່ອນ. ຄວາມຄືບໜ້າຂອງເພິ່ນກໍຈະມີປະມານນີ້ແຫຼະ ພີ່ນ້ອງເອີຍ ມາເລົ່າສູ່ກັນຟັງ. ສຳລັບຊ່ວງວັນທີ 21 ເດືອນກໍລະກົດ ປີ 2026 ທຸກທ່ານໄດ້ເບິ່ງໄດ້ຮູ້ໄປນຳວ່າເສັ້ນທາງດັ່ງກ່າວນີ້ກໍມີຄວາມຄືບໜ້າໄປເທື່ອລະເລັກເທື່ອລະນ້ອຍເນາະ. ການພັດທະນາກ່ຽວກັບຖະໜົນຫົນທາງ ກໍເປັນກຳລັງໃຈໃຫ້ກັບທີມງານເພິ່ນ ກໍຍັງດີກວ່າບໍ່ເຮັດເນາະ. ກໍສະແດງວ່າເຮົາກໍສັງເກດເຫັນແລ້ວວ່າເພິ່ນກໍເຮັດໄປເລື້ອຍໆຢູ່ ເຖິງຈະບໍ່ໄວຫັ້ນນະ ກໍຍັງເຮັດໄປຢູ່ຫັ້ນນະ. ທີມງານເພິ່ນບໍ່ເຮັດອັນໃດອັນໜຶ່ງ ກໍມີເຫັນເຮັດຢູ່ຫັ້ນນະ. ເອົາ ຂອບອົກຂອບໃຈ FC ໃນການຕິດຕາມ ແລະ ຮັບຊົມ ບໍ່ວ່າຈະເປັນພາຍໃນ ແລະ ຕ່າງປະເທດ. ເດີນທາງຂຶ້ນລົດລົງເຮືອໄປເໜືອລົງໃຕ້ ກໍຢູ່ລອດປອດໄພທຸກເສັ້ນທາງ ສຳລັບ FC ທຸກທ່ານ. ເອົາໄວ້ເຈີກັນໃນຄລິບຕໍ່ໄປ ພີ່ນ້ອງເອີຍ. ສຳລັບຄລິບນີ້ຂອບໃຈ ສະບາຍດີ.